ໄປເຖິງຂັ້ນນັ້ນ ຂ້າພະເຈົ້າຢາກມາກ່າວຄືນເລື່ອງກຳມະການພົວພັນອີກເທື່ອໜຶ່ງ. ພວກເຮົາໄດ້ຮ່າງມາ ມາຮ່າງເນາະ ແລ້ວຢາກມາຜ່ານໃຫ້ພວກທ່ານຟັງເບິ່ງວ່າ ຊິເປັນໄປໄດ້ບໍ່ ເໝາະບໍ່ ເຮົາຢາກແປງໃສ່ບໍ່ ຕົກລົງກັນໄດ້ບໍ່. ຢາກຂໍອ່ານຮ່າງນີ້ສູ່ຟັງສາກ່ອນເນາະ. ແລ້ວຊິ ຢາກເປັນຈັ່ງຊີ້ເນາະ. ຫຼັກການເຄື່ອນໄຫວຂອງກຳມະການພົວພັນໃນຂະບວນລາວຝ່າຍຄ້ານໃນຢູໂຣບເນາະ ຂອງເຮົາເວົ້າວ່າພວກເຮົາໃນຢູໂຣບນີ້ສາກ່ອນ ພວກເຮົາບໍ່ທັນກວມໄປທົ່ວໂລກໄປເທື່ອ ຍັງທະວີບອື່ນເຂົາເຈົ້າກໍຍັງມີການຈັດຕັ້ງຄືກັນ. ຊື່ກຳມະການພົວພັນໃນຂະບວນລາວຝ່າຍຄ້ານ ອັນທີໜຶ່ງ. ສອງ ຄວາມໝາຍ ກຳມະການນີ້ບໍ່ແມ່ນການຈັດຕັ້ງທີ່ຕ້ອງລົງທະບຽນເປັນທາງການ ແຕ່ເປັນກຳມະການທີ່ປະກອບມາຈາກບຸກຄົນທີ່ສັງກັດໃນອົງການຈັດຕັ້ງການເມືອງຕ່າງໆຂອງລາວຝ່າຍຄ້ານ ຫຼື ບຸກຄົນທີ່ມີນ້ຳໃຈເສຍສະຫຼະໃນການເຄື່ອນໄຫວພົວພັນ ເພື່ອໃຫ້ມີຄວາມເຂົ້າອົກເຂົ້າໃຈກັນໃນຂະບວນການຝ່າຍຄ້ານຂອງລາວ ເພື່ອຫຼີກລ່ຽງຄວາມລະແວງສົງໄສ ແລະ ຄວາມບໍ່ເຂົ້າອົກເຂົ້າໃຈກັນໃນຂະບວນລາວຝ່າຍຄ້ານ. ກຳມະການນີ້ເກີດຂຶ້ນຈາກກອງປະຊຸມທີ່ຕົກລົງເປັນເອກະພາບຈາກຫຼາຍການຈັດຕັ້ງການເມືອງໃນຂະບວນລາວຝ່າຍຄ້ານ ໂດຍມີຫຼັກການເຄື່ອນໄຫວທີ່ຕົກລົງກັນໃນກອງປະຊຸມດັ່ງກ່າວ. ສາມ ເປົ້າໝາຍ ເພື່ອອຳນວຍຄວາມສະດວກ ແລະ ຊຸກຍູ້ໃຫ້ຂະບວນການລາວຝ່າຍຄ້ານນອກປະເທດໃຫ້ເປັນພະລັງຮ່ວມກັນທີ່ເຂັ້ມແຂງ, ສາມາດສະໜັບສະໜູນຂະບວນຝ່າຍຄ້ານໃນປະເທດ ເພື່ອພ້ອມກັນເຄື່ອນໄຫວໃຫ້ມີການປ່ຽນແປງໃນລາວໄປສູ່ລະບົບການປົກຄອງແບບປະຊາທິປະໄຕ ແລະ ເປັນເອກະລາດອັນແທ້ຈິງ. ສີ່ ຈຳນວນຄົນໃນກຳມະການ 3 ຫາ 9 ຄົນ ໂດຍການຕົກລົງເຫັນພ້ອມເປັນເອກະສັນໃນກອງປະຊຸມຂອງຂະບວນການລາວຝ່າຍຄ້ານ, ໃນນັ້ນຫົວໜ້າໜຶ່ງທ່ານ, ຮອງໜຶ່ງທ່ານ ແລະ ກອງເລຂາ. ການປະຕິບັດງານເອົາສຽງສ່ວນຫຼາຍໃນຈຳນວນກຳມະການດັ່ງກ່າວ. ຫ້າ ອາຍຸການ 2 ປີ ໂດຍອີງຕາມການຕົກລົງໃນຂະບວນການຝ່າຍຄ້ານ ແລະ ຈະຖືກຍຸບຫາກມີສຽງສ່ວນຫຼາຍໃນຂະບວນການຝ່າຍຄ້ານຫຼາຍກວ່າ 50% ຂຶ້ນໄປ ທີ່ເຫັນວ່າກຳມະການດັ່ງກ່າວເຄື່ອນໄຫວບໍ່ຖືກຕ້ອງຕາມຫຼັກການທີ່ຕົກລົງກັນໄວ້. ຫົກ ວິທີການເຄື່ອນໄຫວ ເປັນຜູ້ທີ່ຟັງເຫດຟັງຜົນ ບໍ່ເຂົ້າຂ້າງອອກຂາ ໂດຍຖືເອົາຈຸດປະສົງສ້າງໃຫ້ມີຄວາມເຂົ້າອົກເຂົ້າໃຈກັນໃນແຕ່ລະອົງການຈັດຕັ້ງ ເປັນຂົວຕໍ່ເພື່ອໃຫ້ເກີດການພົວພັນຊຶ່ງກັນແລະກັນໃນຂະບວນການລາວຝ່າຍຄ້ານ ໂດຍຍົກສູງຜົນປະໂຫຍດລວມເພື່ອໃຫ້ເປັນຂະບວນການລາວຝ່າຍຄ້ານທີ່ເຂັ້ມແຂງ ໂດຍຖືຜົນປະໂຫຍດລວມເພື່ອຊາດລາວໃຫ້ມີການປ່ຽນແປງການປົກຄອງໄປສູ່ລະບົບປະຊາທິປະໄຕ ແລະ ມີເອກະລາດອັນແທ້ຈິງ. ຍໍໜ້າໜຶ່ງ ກຳມະການນີ້ເປັນຜູ້ຂຶ້ນເຮືອນເໜືອລົງເຮືອນໃຕ້ ຕິດຕໍ່ພົວພັນສ້າງໃຫ້ມີຄວາມເຂົ້າອົກເຂົ້າໃຈກັນໃນກຸ່ມຕ່າງໆຂອງລາວຝ່າຍຄ້ານ. ກຳມະການນີ້ບໍ່ແມ່ນອົງການຈັດຕັ້ງນຳພາໃນຂະບວນຝ່າຍຄ້ານ, ໝາຍຄວາມວ່າບໍ່ມີສິດຮຽກປະເຊີນປະຊຸມດ້ວຍຕົນເອງ ທີ່ເອົາຄວາມສາມາດຮັບຜິດຊອບໃນການນຳພາຂອງຂະບວນການຝ່າຍຄ້ານ. ທັງນີ້ກໍເພື່ອປາສະຈາກຄວາມຂັດແຍ່ງບໍ່ເຂົ້າໃຈກັນໃນຄວາມຮັບຜິດຊອບຂອງຂະບວນການຝ່າຍຄ້ານ. ກຳມະການນີ້ມີໜ້າທີ່ສະເໜີ ຂໍໂທດເນາະ ກຳມະການນີ້ມີໜ້າທີ່ຕິດຕາມສື່ຂ່າວວຽກງານຂອງຂະບວນຈັດຕັ້ງໃດໜຶ່ງ ໃຫ້ທຸກຂະບວນຊາບນຳ ເພື່ອອຳນວຍຄວາມເຂົ້າໃຈລະຫວ່າງກຸ່ມຄະນະກຳມະການ ກຸ່ມຄະນະການຈັດຕັ້ງ ແລະ ເປີດໂອກາດໄດ້ຮ່ວມເຮັດວຽກກັນ. ອັນນີ້ມັນໄດ້ຮ່າງຄຳພາງແບບຊີ້ວ່າຊັ້ນຊະ. ຕອນທ້າຍນີ້ກໍມີອັນນັ້ນ ບາງທ່ານກໍແປມາແດ່ເນາະ. ອັນນີ້ແມ່ນທີ່ວ່າຢາກໃຫ້ທີ່ປະຊຸມຢູ່ນີ້ນີ້ສຶກສາວ່າ ກຳມະການໃນຮູບນີ້ນີ້ຊິເໝາະບໍ່? ໃນຂັ້ນຕົ້ນນີ້ເຮົາຢາກເລີ່ມຕົວນີ້ສາກ່ອນ ວ່າເຮົາຊິສ້າງຄວາມເຂົ້າໃຈ ເຮົາຊິຜ່ານກັນໄດ້ບໍ່ມື້ນີ້? ເພາະວ່າກໍມີຫຼາຍອົງການຕາງໜ້າ ຫຼາຍອົງການມານັ່ງຮ່ວມກັນນີ້ແລ້ວ. ເອົາ ຂໍເຊີນເນາະ ທ່ານຖະໜອມເພິ່ນກໍມາໃໝ່ ຂໍເຊີນ ບ່ອນວ່າງຕ່າງເນາະ ຂໍເຊີນມາທາງໜ້າພີ້ກໍໄດ້ເນາະ. ອັນນີ້ມັນຈະຂໍສຶກສານີ້ເນາະ ຖ້າວ່າເຮົາຜ່ານວຽກນີ້ໄດ້ໄວ ບາງທີເຮົາອາດຈະໄດ້ໄປສຶກສາເລື່ອງກຳມະການວາງແຜນ ສຶກສາວິໄຈ ແລະ ກະເກັບກຳເອກະສານສະຖານະການຂອງລາວນີ້ ອາດຊິເປັນເລື່ອງໜຶ່ງ ເປັນໃນຂັ້ນຕົ້ນນີ້ ອາດໃນຂົງເຂດຢູໂຣບເຮົາອາດຈະເປັນໄປໄດ້ເນາະ. ກະກ່ອນອື່ນຂໍຄິດວ່າເຮົາໄປເປັນຂັ້ນສາກ່ອນເນາະ ເຮົາໄດ້ວຽກໂຕນີ້ຊິໄດ້ແທ້ບໍ່ ເພາະເຮົາຢາກເກີດໃຫ້ມີຄວາມເຂົ້າໃຈກັນ. ມີຫຼາຍອົງການຈັດຕັ້ງທີ່ເພິ່ນບໍ່ມານັ່ງຢູ່ນີ້ ມີຜູ້ອາວຸໂສ ຜູ້ຊົງຄຸນວຸດທິຫຼາຍທີ່ສຸດ ເຮົາກໍສຸດທີ່ຢາກໃຫ້ເພິ່ນມານັ່ງມາຮ່ວມນຳເຮົາ ຫຼືວ່າເຮົາກໍຢາກໄປຫາເພິ່ນຢູ່ ແຕ່ວ່າມັນຂາດຂົວນະ. ຂົວມັນຢູ່ໃສ? ເປັນຫຍັງພວກເຮົາຈຶ່ງບໍ່ຈອດກັນໄດ້? ເປັນຫຍັງຜູ້ອາວຸໂສເພິ່ນຈຶ່ງບໍ່ເວົ້ານຳເຮົາເນາະ? ເຮົາຮ້ອງປະຊຸມ 100 ເທື່ອກໍບໍ່ເຫັນເພິ່ນມາ ເຮົາຢາກໄປຫາເພິ່ນ ເພິ່ນກໍບໍ່ຮັບ ແລ້ວມັນຄາຢູ່ໃສ? ອັນນີ້ແຫຼະຂ້າພະເຈົ້າເປັນຫ່ວງຢູ່ຕອນນີ້. ແລ້ວຄັນເຮົາຊິປະຕິເສດກັນຢູ່ນີ້ນີ້ 35 ປີເຮົາປະຕິເສດກັນມາແລ້ວ ຊິໃຫ້ລູກລາວຫຼານລາວນີ້ບໍ່ມີແຜ່ນດິນຢູ່ຕໍ່ໄປບໍ? ແລະ ພວກທ່ານກໍໄດ້ພົບມາແລ້ວວ່າເຮົາບໍ່ມີແຜ່ນດິນຢູ່ ແລ້ວພວກເຮົານີ້ລຸ້ນນີ້ຍັງ ຂ້າພະເຈົ້ານີ້ຍັງ 70 ປີຂ້າງໜ້າຍັງຊິໃຫ້ບໍ່ມີແຜ່ນດິນຢູ່ຫຼື ເພາະເຮົາບໍ່ຢາກເປັນ ແລ້ວເຮົາຢາກຫາຊ່ອງທາງປົກປ້ອງປະເທດເຮົາໄດ້ ປົກປ້ອງລູກລາວຫຼານລາວທີ່ຖືກໄປຂາຍເມືອງໄທ 400,000 500,000 ພວກເຮົາເຮັດບໍ່ໄດ້. ປົກປ້ອງດິນລາວເຮົາ ເປັນຫຍັງລາວເຮົາແຫ່ກັນໄປຢູ່ນອກປະເທດ ຄົນຈີນຄົນຫວຽດມາເຕັມຢູ່ເມືອງລາວ ເຮົາບໍ່ມີປັນຍາແກ້ໄຂ ແລ້ວເຮົາສະຫຼະກຽດ ສະຫຼະສິດ ທິດຖິມານະຂອງພວກເຮົາແຕ່ລະຄົນນີ້ມາເວົ້າກັນໄດ້. ທ່ານອາວຸໂສມີປະສົບປະການທາງການເມືອງ ມີວິທີການນັ່ງຂີດນັ່ງຂຽນ ຂີດປື້ມ ເຮັດປະຫວັດສາດ ເຮັດໃຫ້ລູກລາວຫຼານອ່ານ. ລຸ້ນໜຸ່ມນີ້ຂຽນໄດ້ໄປດີ ເຮັດອິນເຕີເນັດໄດ້ ມີໂຄງການໃນ ເຮົາວາງແຜນ ມີກຳມະການແຕ່ລະທ່ານ ເຮົາພາກັນເຮັດ ໃນຂະບວນຝ່າຍຄ້ານເຮົາເຮັດໄດ້. ພວກຢູ່ໃນເຂົາເຈົ້າຢາກເໜັງຕີງລະຮ້ອງມາລະ ດຽວນີ້ນະ ເອົາຂ່າວເຂົາເຈົ້ານີ້ມາແຜ່ໃຫ້ມັນໄວ. ພວກມີການຈັດຕັ້ງນີ້ແລ່ນໄປຫາສາກົນ ໃຫ້ມັນໄວທັນເຫດການ. ເຮົາພາກັນເຮັດໄດ້ບໍ່? ອັນນີ້ແມ່ນພວກເຮົາຈະຕ້ອງໄດ້ເລັ່ງລັດນຳກັນ. ດຽວນີ້ສະຖານະການໂລກ ພວກທ່ານກໍເວົ້າລະ ມັນຮ້ອນມາແລ້ວ. ເຫດການເກີດຢູ່ທາງຕາເວັນອອກກາງ ທົ່ວໂລກເຂົາຫຸ້ມໄປຊ່ອຍ ຄັນບ່ອນໃດມີໄຟໄໝ້ບ້ານ. ລະບ້ານເຮົານີ້ທຳມະດາລະໄຟມັນຄວນໄໝ້ແລ້ວ ເຮົາລະພາກັນອົດ ບໍ່ເວົ້າບໍ່ວ່າຫຍັງ ກໍເລີຍບໍ່ມີໃຜໄປຊ່ອຍເຮົາ. ອັນນີ້ຂໍສະເໜີຄຳຖາມ ຫຼືວ່າຂໍຄຳຖາມຄຳເຫັນຂອງບັນດາທ່ານທີ່ນັ່ງຢູ່ນີ້ວ່າ ກຳມະການພົວພັນນີ້ຊິເໝາະບໍ່? ເຮົາຊິຕົກລົງກັນໄດ້ບໍ່ມື້ນີ້? ຊື່ແບບນີ້ ຫຼັກການແບບນີ້ນີ້ ຄວນແປງຕົວໃດ ຄວນຕື່ມຕົວໃດ ຄວນຕັດຕົວໃດເນາະ? ທ່ານໃດຢາກອອກຄຳເຫັນ ຂໍໃຫ້ຍົກມືສາກ່ອນ ຂໍເຊີນ. ບໍ່ທັນໄດ້ເຄື່ອນໄຫວບໍ່? ບໍ່ທັນໄດ້ເຄື່ອນໄຫວ. ຂ້າພະເຈົ້າຄິດວ່າຢາກສື່ສອງແນວ. ໜຶ່ງ ຢູ່ໃນການຮັບຟັງບົດນະ ຢາກໃຫ້ເວົ້າວ່າມັນມີຄວາມຈຳເປັນ ການທີ່ເຮັດລຳພັງຕົນເອງ ໄທລາວເຮົາຮູ້ຈັກຖອນບົດຮຽນກໍ 35 ປີມັນມາ. ຄັນວ່າພວກເພິ່ນ ຫຼື ອົງການອື່ນຢາກຈັດກຳມະການນີ້ຂຶ້ນ ເຮົາກໍຍິນດີໄປຮ່ວມນຳເພິ່ນ. ຖ້າບໍ່ແມ່ນເຮົານີ້ເປັນ ເຮົານີ້ອອກແນວຄິດເຮັດຈັ່ງຊີ້ ຄັນຖ້າຜູ້ອື່ນຢາກເຮັດຄືເຮົານີ້ ແມ່ນເຮົາໄປຮ່ວມນຳເພິ່ນໄດ້. ແມ່ນແລ້ວ ອັນນີ້ຂ້າພະເຈົ້າຄິດຈັ່ງຊີ້. ເຮົາຂຶ້ນແນວລາວບົດວ່າ ກ່ອນຊິມາຫາຮອດຕໍ່ໄປ ເຫັນວ່າ 30 ປີຜ່ານມາ ການຕໍ່ສູ້ລຳພັງຕົນເອງຂອງໃຜຂອງມັນ ມັນບໍ່ໄດ້ເກີດຜົນ ທີ່ເຮົາຮູ້ຈັກມາແລ້ວ ມັນເປັນຈັ່ງໃດ ບໍ່ເໝາະໃສ່ນະ ຢາກໃຫ້ເວົ້າໂຕນີ້ຂຶ້ນມາ. ສອງມາແລ້ວຫັ້ນ ຫຼັງຈາກເຮົາລົມກັນມື້ນີ້ຫັ້ນ ຂ້າພະເຈົ້າຄິດວ່າເຮົາໄດ້ສົ່ງຄຳຮຽກຮ້ອງຫາໝົດທຸກອົງການ ເຮົາປະກາດໂລດ ຊິລົງອິນເຕີເນັດກໍລົງ ຊິຕ້ອງຂຽນໜັງສືຫາກັນ ຕັ້ງຂຽນໂລດ ວ່າມັນມີຄວາມຈຳເປັນ ວ່າເຮົາຕ້ອງເຮັດ ວ່າລະ ຄັນຖ້າເຮົາເຮັດມື້ນີ້ລົມກັນໄປ ເຮົາເມືອໃຜມັນ ມັນບໍ່ໄປໃສ. ເພິ່ນບໍ່ມາ ເຮົາຂຽນຫາເພິ່ນ ເພາະວ່າພວກຂ້າພະເຈົ້າລົມກັນໃນກຸ່ມນ້ອຍ ເຫັນວ່າມີຄວາມຈຳເປັນແນວນີ້ ຄັນພວກທ່ານຜູ້ມີຄວາມຮູ້ສູງ ປັນຍາແກ່ ກໍເຮັດນຳກັນ ກໍມາເຮັດນຳກັນ. ບໍ່ແມ່ນໃຜກືນກິນໃຜ ບໍ່ແມ່ນໃຜໄປເອົາຂອງໃຜໄປເປັນຂອງໃຜ ບໍ່ແມ່ນ ເຮົາຢາກເຮັດນຳກັນ. ເຮົາເຫັນວ່າມັນມີຄວາມຈຳເປັນທີ່ສຸດນະ ມັນມີຄວາມຈຳເປັນທີ່ຕ້ອງເຮັດອັນນີ້. ຢ່າງທີ່ຫຼາຍກໍແມ່ນເຮົາໄດ້ໃຫ້ຂ່າວກັນ ເຮົາແຈ້ງຂ່າວໃຫ້ກັນ ວ່າເຮົາຊິເຮັດຫຍັງຮ່ວມກັນໄດ້ໃນມື້ໃດມື້ໜຶ່ງ ຢູ່ໃນອັນໂປຣແກຣມແຕ່ລະປີຫັ້ນນະ 2 ທັນວາ ບໍ່ ອີ່ຫຍັງອີ່ຫຍັງໃຫ້ມັນມີຫັ້ນນະ. ບໍ່ແມ່ນແຕ່ວ່າພັນທະມິດເຮັດ ໃຫ້ທຸກຄົນນັ້ນລະນຶກເຖິງຄວາມເຈັບແສບທີ່ຜ່ານມາ ວັນມະຫາອຸບາດ ເຮົາຕ້ອງເຮັດນຳກັນ. ບໍ່ແມ່ນວ່າຊິປະທຸງຂາວຢູ່ແຈໃຜແຈມັນ ບໍ່ໄດ້ຊັ້ນນະ. ມີການຈັດຕັ້ງ ຖ້າວ່າບໍ່ມີການ ຖ້າຄືຂ້າພະເຈົ້າ ຄັນບໍ່ມີການເໜັງຕີງ ມັນກໍຄືບໍ່ມີການຈັດຕັ້ງ ມັນບໍ່ມີຊີວິດຊີວາ ມັນຕ້ອງມີຊີວິດຊີວາເດ້ ການຈັດຕັ້ງເດ້. ຄັນຊັ້ນມັນຕ້ອງຕາຍໄປຊື່ໆ ຄືຫຼາຍສະມາຄົມຫັ້ນນະ. ເຮົາດຽວນີ້ນອກຈາກວ່າສຸດທ້າຍເຮົາຮ້ອງຂໍວ່າໃຫ້ທຸກຄົນນັ້ນຄິດວ່າຍັງມີຄົນຢາກສູ້ຢູ່ ມັນບໍ່ແມ່ນຄົນຍົກທຸງຂາວແລ້ວນະ. ຖ້າຜູ້ໃດຢູ່ຂອບໃດແຈໃດ ຢູ່ບ້ານນອກຂອບຂະເມ ຍັງຄິດວ່າເມືອງລາວນັ້ນມັນຊິໝົດໄປແລ້ວ ມັນເປັນຄວາມເປັນຄວາມຕາຍຂອງຊາດນະ. ອັນນັ້ນໃຫ້ມາຫາກັນ ບໍ່ແມ່ນວ່າເຈົ້າເສຍປຽບຂ້ອຍ ຂ້ອຍເສຍປຽບເຈົ້າ ແມ່ນເຮົາເຮັດຍື່ນມືໄປຫາກັນ ຍ່າງໄປຫາກັນ. ຂ້າພະເຈົ້າຈະບອກທຳນອງນີ້ນະ ລອງແຕ່ງເບິ່ງ ລອງຄິດກັນເບິ່ງ. ເອົາ ອ້າຍອຸ່ນວ່າຈັ່ງໃດ? ຢາກໃຫ້ເຮັດອັບແປນ ຢາກເພີ່ມ ຢາກເພີ່ມ ເຈົ້າວ່າຢາກໃຫ້ເຮົາມີກັນມື້ນີ້ ບັດນີ້ແມ່ນເຮັດໄດ້ບ້າ ອັນນັ້ນເຮັດບ້ານເນາະ ຂ້າພະເຈົ້າຂໍນັ່ງທາງລຸ່ມແລ້ວເຮົາ